າຍດີ ອັນຍອງຮາເຊໂຍ. ມື້ນີ້ເນາະ ເຮົາຊິພາມາແຕ່ງ ວິທີແຕ່ງໝາກອະງຸ່ນເນາະ. ທີ່ໝ່ອງຕຶກຊອນໃນນີ້ເດີ. ດຽວເຮົາຈະມາເບິ່ງວິທີການແຕ່ງໝາກອະງຸ່ນ. ມາ ຫຍັບເຂົ້າມາເບິ່ງໃກ້ໆນີ້. ວິທີເຮົາແຕ່ງໝາກອະງຸ່ນນີ້ເນາະ ນີ້ເຮົາກໍຈະມາເບິ່ງ ນີ້ ເຮົາຈະມາແຕ່ງໃຫ້ມັນງາມເນາະ ແນວໃດມັນຊິງາມ. ຄືຈັ່ງຊີ້ນີ້ຍັງບໍ່ທັນແຕ່ງເນາະ ຄືຊຸມນີ້ຍັງບໍ່ທັນແຕ່ງ ເຮົາຊິມາແຕ່ງນະ. ເຮົາມາເລີ່ມແຕ່ງກັນເລີຍ. ໜຶ່ງກໍຄືເຮົາຕ້ອງຕັດຕີນມັນອອກກ່ອນເນາະ ຕັດຕີນແຕ່ງໃຫ້ມັນງາມຊະກ່ອນ. ມັນຈະມາເລີ່ມໄລ່ລົງມາເທື່ອລະຊັ້ນເລີຍເນາະ ໄລ່ລົງມາເທື່ອລະຊັ້ນເລີຍ. ໂຕນີ້ຖືວ່າຢາກບໍ່ງາມປານໃດໂຕນີ້. ມາ ຕັດຕີນແຕ່ງ ເນາະ ເລີ່ມເປັນຮູບເປັນຮ່າງແລ້ວ. ໂອ້ ຖ້າເປັນຄົນແຕ່ງມືອາຊີບນີ້ ເພິ່ນຈະປັບໆໄວເນາະ. ອັນນີ້ເຮົາຈະເປັນມືໃໝ່ ມືໃໝ່ເຮົາຈະບໍ່ໄວປານໃດ. ທຸກຄົນ ຫຼັງຈາກທີ່ແຕ່ງແລ້ວ ໜ້າຕາກໍຊິປະມານນີ້ແຫຼະເນາະ. ນີ້ ນີ້ ອັນນີ້ຄືແຕ່ງແລ້ວ. ໂອເຄ.